ໂດຍ ສະບາຍດີເດີນ້ອງຫຼ້າເດີ. ສະບາຍດີ. ໂດຍ ສະບາຍດີທາງຜູ້ສາວໂສດຢູ່ທາງໄກເນາະ. ຂໍອະນຸຍາດຖາມຊື່ນ້ອງຫຼ້າ. ຊື່ລີ. ໂດຍ ອາຍຸຈັກປີເນາະ? 19 ປີ. ອາຍຸ 19 ປີເນາະ. ໂດຍ ອາຍຸ 19 ປີ ເຄີຍສ້າງຄອບຄົວບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂອ້ ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານທຸກຄົນ. ໂດຍ ມື້ນີ້ກໍເລີຍວ່າຢາກອອກມາເປີດໃຈຜ່ານໂຊຊຽວເນາະ. ໂດຍ ແລະທາງນ້ອງນີ້ຢາກໂອ້ລົມຜູ້ບ່າວອາຍຸຈັກປີນ້ອງຫຼ້າ? ໄດ້ເບິດຫັ້ນນະ ບໍ່ໄດ້ຕິດເລື່ອງອາຍຸ. FC ເອື້ອຍນີ້ເພິ່ນມີອາຍຸຫຼາຍເດ້ 50-60 ໄດ້ບໍ່? ໄດ້. ໄດ້ເນາະ 50-60 ກໍຄືໂອ້ລົມໄດ້. ໄດ້. ເປັນແນວໃດນ້ອງຫຼ້າ ຄືວ່າມັກຜູ້ບ່າວອາຍຸຫຼາຍແທ້ 50-60 ແບບນີ້ຫັ້ນນະ ກໍຄຸຍໄດ້? ໄດ້ ແບບມັນບໍ່ຕິດຫັ້ນນະ ມັນແບບລົມແລ້ວມັນສະບາຍ ຄຸຍໄດ້. ລົມກັນແລ້ວສະບາຍໃຈ. ເພິ່ນເປັນຜູ້ໃຫຍ່ກວ່າເຮົາ ເພິ່ນອາດຊິແບບມີປະສົບການກວ່າເຮົາເນາະ. ໂດຍ ມື້ນີ້ກໍຖືວ່າທາງນ້ອງນີ້ຢູ່ທາງຝັ່ງໄທບໍ່ນ້ອງຫຼ້າ? ແມ່ນ ມາເຮັດວຽກຢູ່ໄທ. ໄປດົນແລ້ວບໍ່? ໄປໄດ້ຊິເຂົ້າ 2 ເດືອນແລ້ວ. ໂອ້ ຊິເຂົ້າ 2 ເດືອນແລ້ວ. ເຮັດງານຫຍັງນ້ອງ? ເຮັດຮ້ານແບບຮ້ານອາຫານຫັ້ນນະ. ຮ້ານອາຫານບໍ່? ເປັນເດັກເສີບບໍ່? ແລ້ວເປັນເດັກເສີບ. ເປັນແນວໃດ ແບບກິນຢູ່ນຳເພິ່ນບໍ່? ກິນນຳເພິ່ນເອງ. ໂອ້ ເຊົ່າຫ້ອງຢູ່ເອງເນາະ ກິນນຳເພິ່ນ. ໂດຍ ແລະຄືທາງນ້ອງນີ້ເນາະ ອອກມາເປີດໃຈນີ້ ມີເວລາຄຸຍໂທລະສັບບໍ່ນ້ອງຫຼ້າ? ມີເນາະ ມີເວລາ. ໂດຍ ສຽງກໍບໍ່ຄ່ອຍໄດ້ຍິນ ຂາດໆເຂີນໆແດ່ທຸກຄົນເດ້. ຄືທາງນ້ອງນີ້ເນາະ ເປັນຜູ້ສາວໂສດ ແລະຄັນວ່າ FC ເອື້ອຍນີ້ນ້ອງຫຼ້າ ເພິ່ນກໍເປັນພໍ່ຮ້າງພໍ່ໝ້າຍແບບນີ້ຫັ້ນນະ ຄຸຍໄດ້ບໍ່? ໄດ້. ຄຸຍໄດ້ເນາະ ບໍ່ໄດ້ຕິເພິ່ນລະວ່າ? ລົມໄດ້ເບິດ. ລົມໄດ້ເບິດເນາະ. ໂອ້ ໂດຍ ຄືທາງນ້ອງນີ້ມີສະເປັກບໍ່? ສະເປັກຕາຍໂຕ. ສະເປັກກໍບໍ່ຄ່ອຍມີຫັ້ນ ອີ່ຫຍັງກໍຂໍແຄ່ເຂົ້າໃຈ. ຂໍແຄ່ເຂົ້າໃຈກັນ. ໂດຍ ກໍຖືວ່າໂອ້ລົມໄດ້ບໍ່? ໄດ້. ແລ້ວສົມມຸດວ່າແບບຄືນ້ອງນີ້ເຮັດງານຢູ່ໄທເນາະນ້ອງຫຼ້າ ຄຸຍຜູ້ບ່າວຢູ່ທາງຝັ່ງໄທແບບນີ້ຫັ້ນນະ ເພິ່ນຢາກມາຫານີ້ໄດ້ບໍ່? ກໍໄດ້. ໄດ້ຢູ່ເນາະ. ນ້ອງເຮັດງານຢູ່ແຖວໃດນ້ອງຫຼ້າ? ແຖວກຸງເທບ. ຢູ່ກຸງເທບເລີຍບໍ່? ໂອ້ ໂດຍ ຫວັງວ່າໜຸ່ມໆເພິ່ນກໍຄືຊິສົນອົກສົນໃຈເນາະ ຢາກໄປເບິ່ງຕົວຈິງບໍ່? ຄືທາງນ້ອງກໍຢູ່ຝັ່ງໄທພໍດີເລີຍ. ໂດຍ ແບບຢ່າງເຊັ່ນແບບວ່າຜູ້ຊາຍນ້ອງຫຼ້າ ເພິ່ນກິນເຫຼົ້າກິນເບຍສູບຢາແບບນີ້ຫັ້ນເດ ໄດ້ບໍ່? ພໍໄດ້ຢູ່ຫັ້ນນະ ແບບບໍ່ໄດ້ຄ່ອຍຕິດປານໃດ. ພໍໄດ້ຢູ່ເນາະ. ໂດຍ ໜ້າຕາເພິ່ນເດນ້ອງຫຼ້າ ໜ້າຕາຫຸ່ນຮອຍຂອງເພິ່ນແບບນີ້ຫັ້ນນະ ຕ້ອງຈຳກັດບໍ່? ບໍ່ຈຳກັດ. ບໍ່ຈຳກັດອີກ. ຄືນ້ອງນີ້ເປັນຜູ້ຈົບຜູ້ງາມ ແຕ່ວ່າເລື່ອງໜຸ່ມໆເພິ່ນນີ້ບໍ່ຈຳກັດເນາະ. ໂດຍ ສຽງກໍບໍ່ຄ່ອຍໄດ້ຍິນແດ່ທຸກຄົນ ແຕ່ວ່າທາງນ້ອງໄດ້ຍິນສຽງເອື້ອຍຊັດເຈນບໍ່? ແມ່ນ ໄດ້ຍິນຊັດເຈນເລີຍ. ແຕ່ວ່າເອື້ອຍນີ້ບາງຄຳກໍໄດ້ຍິນ ບາງຄຳກໍບໍ່ໄດ້ຍິນ. ໂດຍ ມື້ນີ້ກໍຄືສຳພາດໄກແດ່ສັກໜ້ອຍເນາະ ສັນຍານມັນກໍເລີຍວ່າບໍ່ທົ່ວເຖິງ. ໂດຍ ກໍຄືແບບເລື່ອງໜຸ່ມຜູ້ບ່າວເນາະນ້ອງຫຼ້າເນາະ ຄືບອກວ່າເພິ່ນນີ້ຊິຢາກມາຫາ ກໍຄືຍັງໃຫ້ມາໄດ້ເນາະ ແຕ່ວ່າຕ້ອງເປັນວັນຢຸດເນາະ. ໂດຍ. ມີວັນຢຸດຢູ່ບໍ່ຢູ່ໄທຫະ? ໄທກໍບໍ່ມີວັນຢຸດ ເຮັດວຽກ ຖ້າວ່າຢາກຢຸດກໍຢຸດໄດ້ ກໍຕ້ອງຂໍເພິ່ນເອົາ. ແຕ່ວ່າມື້ຢຸດນີ້ໄດ້ເງິນບໍ່? ກະເພິ່ນບໍ່ຫັກເງິນຫັ້ນນະ ແບບມີນັ້ນມີນີ້. ອໍ ແຕ່ວ່າຕ້ອງຂອບເພິ່ນເນາະ. ໂດຍ ກໍຖືວ່າຢຸດໄດ້ເນາະ ຖ້າມີທຸລະອີ່ຫຍັງຈຳເປັນເນາະ. ໂດຍ ແລະ ຄັນວ່າທາງນ້ອງນີ້ນະ ຢາກລົມຜູ້ບ່າວນີ້ປະມານ ຢາກສຶກສາເບິ່ງໃຈນີ້ປະມານຈັກເດືອນນ້ອງຫຼ້າ ຈັ່ງຊິແບບຕົກລົງເປັນແຟນຫັ້ນນະ? ປະມານ 2 ເດືອນໄດ້ ແບບວ່າລົມແບບຖືກຄໍກໍໄດ້ຫັ້ນນະ ແບບເດືອນປາຍ 2 ເດືອນ. ໂດຍ ຢູ່ໃນ 1 ຫາ 2 ເດືອນເນາະ. ໂອ້ ເວລາກໍຖືວ່າບໍ່ໜ້ອຍ ແລ້ວກໍບໍ່ດົນເນາະນ້ອງຫຼ້າເນາະ ຢູ່ໃນກາງໆ ພໍດີງາມ. ໂດຍ ຄືທາງນ້ອງນີ້ກໍແບບ ນ້ອງໄປຫາເງິນແບບນີ້ນະ ມີແນວຢາກໄດ້ບໍ່ນ້ອງຫຼ້າ ມີຄວາມຝັນບໍ່? ຝັນຢູ່. ຝັນວ່າແນວໃດ ຢາກໄດ້ຫຍັງ? ແບບວ່າຢາກໄດ້ແບບເຮືອນ ແບບຢາກນັ້ນຢາກນີ້ເປັນຂອງຕົວເອງ. ໂດຍ ຢາກມີເຮືອນເປັນຂອງຕົວເອງ. ໂດຍ ຄືທາງນ້ອງນີ້ແບບເປັນລູກຄົນທີເທົ່າໃດນ້ອງຫຼ້າ? ລູກຄົນແລກ. ລູກຄົນແລກ. ອໍ ຄັນວ່າມື້ໃດມື້ໜຶ່ງທີ່ວ່ານ້ອງສ້າງຄອບຄົວເນາະນ້ອງຫຼ້າ ໄປສ້າງໄປສານຳສາມີໄດ້ບໍ່? ໄດ້. ໄປໄດ້ເນາະ. ໂອ້ ໂດຍ ກໍຖືວ່າເລື່ອງນີ້ບໍ່ມີບັນຫາເນາະ. ໂດຍ ຄືນ້ອງໄປໄທແບບນີ້ ໃຜຢູ່ນຳແມ່ນ້ອງຫຼ້າ? ນ້ອງຢູ່ກັບແມ່. ໄດ້ເຮັດໄຮ່ເຮັດນາຢູ່ບໍ່? ໄດ້ເຮັດ ເຮັດແບບຄ້າຂາຍຢູ່ໃນບ້ານ. ໂອ້ ຄ້າຂາຍເນາະ. ໂດຍ ແຕ່ວ່າທາງນ້ອງນີ້ຕັດສິນໃຈໄປຫາເງິນນີ້ ຢາກມີເຮືອນເປັນຂອງຕົວເອງ. ເຮືອນເປັນຂອງຕົວເອງ ຄືທິດແມ່ນັ້ນຫັ້ນນະ. ອາຍຸສ່ຳນີ້ຖືວ່າບໍ່ທຳມະດາ ຢາກມີອີ່ຫຍັງເປັນຂອງຕົວເອງເນາະ ຢ່າງເຊັ່ນລົດລາງເນາະນ້ອງຫຼ້າເນາະ. ແລະເລື່ອງໜຸ່ມໆເຮົາເນາະນ້ອງຫຼ້າ ຄືທາງແບບນ້ອງນີ້ມັກຜູ້ບ່າວເຮັດອາຊີບຫຍັງນ້ອງຫຼ້າ ວຽກງານຂອງເພິ່ນນີ້? ກະເຮັດງານແບບກໍໄດ້ ແບບວ່າຢູ່ນຳກັນໄດ້ ເຮັດນັ້ນເຮັດນີ້ ຫາຊ່ອຍກັນກໍໄດ້. ອາຊີບຫຍັງກໍໄດ້ເນາະ ຂໍແຄ່ວ່າດູແລເຮົາໄດ້ເນາະ ເບິ່ງແຍງກຸ້ມຫຸ້ມເຮົາເນາະ. ບໍ່ຄ່ອຍໄດ້ຍິນສຽງນ້ອງຫຼ້າ. ທາງ FC ກໍຕ້ອງຂໍໂທດຂໍອະໄພນຳຫຼາຍໆເນາະ ບາງທີກໍມີແຕ່ວ່າຊິເອົາທາງ LINE ເນາະ ໃຫ້ທາງໜຸ່ມໆເພິ່ນທັກຄຸຍເນາະນ້ອງຫຼ້າເນາະ ເພາະວ່າບໍ່ຄ່ອຍໄດ້ຍິນສຽງວ່າຊັ້ນຊະ. ແມ່ນ ເປັນແຖວນີ້ມັນຢາກກາງແຮງ. ໂດຍ ແລະຄິດວ່າອີກດົນບໍ່ຈັ່ງຊິຂຶ້ນມາບ້ານນີ້? 6 ເດືອນພຸ້ນລະ ປີໃໝ່. ປີໃໝ່. ໂອ້ ພໍດີແຫຼະ ຂຶ້ນມາພ້ອມຜູ້ບ່າວ. ໂດຍ ຄັນສົມມຸດວ່າເນາະນ້ອງຫຼ້າເນາະ ແບບວ່າເພິ່ນແບບຄຸຍກັບທາງຜູ້ບ່າວເຮົາເນາະ 3-4 ເດືອນແບບນີ້ໝັ້ນໃຈແລ້ວນີ້ ເພິ່ນຢາກມາຮ້ອງມາຂໍນີ້ໄດ້ບໍ່? ເບິ່ງກັນໄປກ່ອນ ແບບມັນແບບພໍຢູ່ນຳກັນໄດ້ກໍໄດ້ຫັ້ນນະ. ຄັນວ່າຢູ່ນຳກັນໂອເຄເນາະ ບໍ່ມີບັນຫາຫຍັງເນາະ. ຮັລໂຫຼ ຮັລໂຫຼນ້ອງຫຼ້າ ສັນຍານຕັດແຫຼະທຸກຄົນ. ໂດຍ ສັນຍານເພິ່ນຕັດເນາະ ກໍໂອເຄເນາະທຸກຄົນເນາະ. ສຳພາດທາງນ້ອງເພິ່ນກໍຢູ່ທາງໄກ ສັນຍານເລີຍຕັດແບບຂາດໆເຂີນໆແດ່ທຸກຄົນເດີ. ກ່ອນອື່ນກໍຕ້ອງກາບຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ກະຈັ່ງໃດກະຊິເອົາທາງຕິດຕໍ່ໃຫ້ທາງໜຸ່ມໆເພິ່ນຄຸຍສຶກສາເອົາເອງເນາະທຸກຄົນ ເພາະວ່າສຽງກໍບໍ່ຄ່ອຍໄດ້ຍິນເດ້ເນາະ ຂາດໆເຂີນໆ. ກະກ່ອນອື່ນກະຊິຂໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ໂດຍ ສະບາຍດີເດີ.